ມັນຈະເໜັງໄດ້ ມັນຈະແບບວ່າຈີກອອກໄດ້ນະ. ໂດຍ. ມັນແຕກອອກໄດ້ ເພາະສະນັ້ນເຮົາຈະປັບປາຍແຂນມັນເຂົ້າຈາກແຂນປົກກະຕິນະ ເພາະເຮົາບໍ່ຢາກໃຫ້ມັນເວອອກນະ ເພາະວ່າໂຕນີ້ຈັ່ງໃດມັນກໍຕີໄດ້ຢູ່ແລ້ວ. ໂດຍ ແມ່ນ. ແຂນນີ້ແຂນແນະນຳໃຫ້ເປັນແຂນແມ່ປຸ້ງກໍໄດ້. ສ່ວນໃຫຍ່ແຂນແມ່ປຸ້ງເນາະ ເຮົາກໍກຳນົດບໍ່ໄດ້ວ່າເຂົາເຈົ້າຊິຕຸ້ຍອອກສ່ຳໃດ ຈົນກວ່າເຂົາເຈົ້າຊິເກີດເນາະ. ເຮົາຕັດຊຸດແມ່ປຸ້ງ ສົມມຸດວ່ານະ ເຮົາຕ້ອງໃຫ້ເຂົາເຈົ້າໃສ່ໄດ້ຈົນເກີດເລີຍ. ເວລາເຮົາແທກທ້ອງ ກໍແທກຈົນໃຫຍ່ອອກມາພຽງສ່ຳຊິເກີດເລີຍນະ. ໂດຍ. ແຂນຄືກັນ ຄັນເຮົາຊິເຮັດເປັນແຂນຕຸກກະຕາ ຫຼືວ່າແຂນອີ່ຫຍັງນະ ດຽວມັນຊິໄດ້ແປງເລື້ອຍໆ. ແລ້ວນະ ເຮັດແຂນນີ້ ຕຸ້ຍອອກສ່ຳໃດກໍໃສ່ໄດ້ ແລ້ວກໍ ແມ່ນ ຈະຢູ່ງ່າຍອີກ. ເນາະ ສ່ວນໃຫຍ່ກໍຈະມາຕັດ ກໍຈະມັກເຮັດແຂນນີ້ເວລາ ແຕ່ວ່າຄົນບໍ່ຖືພາກໍໃສ່ງາມຄືກັນ. ເບິ່ງເຮັດລຽວລົງໜ້ອຍໜຶ່ງ ເພາະມັນຕີໄດ້. ໂຕນີ້ຄັນຄຸນແມ່ເນາະ ເຮົາຕ້ອງເພີ່ມຂຶ້ນອີກນະ. ໂດຍ. ເພື່ອໃຫ້ລາວໃສ່ສະບາຍຂຶ້ນ. ອັນນີ້ບໍ່ຍົກໃຫ້ລາວຫຼາຍ ລາວຫຼາຍແມ່ນບໍ່? ເຮັດສີປຸ້ງໆໜ້ອຍໜຶ່ງເດີ ແຂນບົວເຮັດສີປຸ້ງໆໜ້ອຍໜຶ່ງ ມັນຄ່ອຍງາມ ມັນຄ່ອຍໜ້າຮັກຫັ້ນນະ. ດ້ານໜ້າເຮົາກໍກຽນອອກອີກໜ້ອຍໜຶ່ງ. ໂຕນີ້ ຄັນເຮົາຢ້ານມັນບໍ່ຄືກັນ ເຮົາໄປກິ້ງເອົາກໍໄດ້. ໂຕນີ້ເອົາໄປຕາມຄວາມຍາວຂອງປາຍແຂນເລີຍເດີ. ນີ້ເນາະ ໂຕນີ້ບັດນີ້ ຄັນເຮົາຢ້ານມັນບໍ່ຄືກັນ ເຮົາໄປກິ້ງເອົາເລີຍນີ້ ນີ້ ກິ້ງຂຶ້ນໄປຈຳນີ້ ກິ້ງລົງນີ້ ເອົາຈຳນີ້ເລີຍເນາະ. ໂດຍ ແລ້ວເຮົາກໍຈະໄດ້ຝັ່ງນີ້ລົງມາ. ໂຕນີ້ມັນຢຸດຢູ່ທໍ່ກັນນີ້ເນາະ. ໂຄ້ງເລີຍກໍໄດ້ ແນວໃດມັນກໍຖືກເຕັງຢູ່ແລ້ວລະເນາະ. ເຮົາຈະຕ້ອງຕັດດ້ານໜ້າ ດ້ານໜ້າມັນຈະມາທາງນີ້ເນາະ ແຕ່ວ່ານ້ອງຢ່າລືມ ເວລາກິ້ງຢ່າລືມໝາຍໝ່ອງນີ້ ເພາະວ່າເຮົາຈະໄດ້ເອົາໂຕໜ້າກັບໂຕຫຼັງສື່ກັນ. ໂດຍ. ເອົາໂຕຫຼັງເປັນໂຕເຕັງຂອງທາງໜ້າ ເຕັງແລ້ວ ແລ້ວເຮົາຈະຄ່ອຍຫຍິບໄປພ້ອມກັນ ຫຍິບຫ່າງ ແລະ ໂຫ່ພ້ອມກັນເລີຍ. ໂດຍ ໂຫ່ໄປພ້ອມກັນເລີຍ. ແມ່ນ ແຕ່ວ່າມັນຈະໜາໄດ໋ ໜາແລ້ວມັນຈະຕ້ອງໄດ້ໂຫ່ຍາກໜ້ອຍໜຶ່ງ ເຮັດເປັນສອງເສັ້ນກໍໄດ້. ໂດຍ. ຄ່ອຍໆເດີນ. ໂຕນີ້ເຮົາຕ້ອງໄດ້ເກັບສົ້ນຕັ້ງແຕ່ພີ້ມາພີ້ເລີຍ ມາຮອດນີ້ເດີ ເກັບສົ້ນ ໂຕນີ້ກໍເກັບສົ້ນ. ໂດຍ. ຫໍ່ຜ້າກາວຊັ້ນທີສອງ. ໂອເຄ. ແບບນີ້ເນາະ. ໂດຍ.